ຳສັບກ່ຽວກັບຄອບຄົວເນາະ ເຂົາຈະອ່ານວ່າ Where the family, where the family, where the family. ຄຳສັບກ່ຽວກັບຄອບຄົວເນາະ. ເຮົາມາເບິ່ງຕໍ່ໄປເລີຍ ມັນຈະມີ father, father, father ແປວ່າພໍ່ນັ້ນເອງເນາະ. ຕໍ່ໄປ mother, mother ແປວ່າແມ່ mother. ຂ້າພະເຈົ້າຊິອ່ານສາມເທື່ອເນາະ ແລ້ວກໍແປ ແລ້ວກໍໄປຄຳສັບຕໍ່ໄປເລີຍເນາະ. ອັນນີ້ຈະອ່ານວ່າ parents, parents, parents ພໍ່ແມ່. ຕໍ່ໄປ sister, sister, sister ແປວ່າເອື້ອຍ ຫຼືວ່ານ້ອງສາວເນາະ. Sister in law, sister in law, sister in law ເອື້ອຍໃພ້ ຫຼືວ່ານ້ອງໃພ້ເນາະ. Brother, brother, brother ອ້າຍ ຫຼືວ່ານ້ອງຊາຍເນາະ. Next word, son, son, son ລູກຊາຍເນາະ. Son ລູກຊາຍ. Daughter, daughter, daughter ລູກສາວເນາະ. Daughter ລູກສາວ. Children, children, children ລູກເນາະ. Children ແປວ່າລູກ. Next word, grandfather, grandfather ພໍ່ເຖົ້າ ຫຼືວ່າປູ່. Grandfather ເນາະ. Next word, grandmother, grandmother ແມ່ເຖົ້າ ຫຼືວ່າຍ່າ. Grandmother. Next word, ໄປຄຳສັບຕໍ່ໄປເລີຍເນາະ. Uncle, uncle ລຸງ ຫຼືວ່ານ້າບ່າວ ເຂົາເອີ້ນວ່າ uncle. ຕໍ່ໄປເນາະ husband, husband ຜົວ ສາມີເນາະ. Husband ຜົວ ຫຼືວ່າສາມີເນາະ. Husband, husband, husband. Wife ອອກສຽງໂຕ F ອອກສຽງໂຕ F ເນາະ. Wife, wife ເມຍ ຫຼືວ່າພັນລະຍານີ້ເນາະ. Wife ປະມານ wife ເມຍ ພັນລະຍາ. ຕໍ່ໄປເນາະ niece, niece ຫຼານສາວເນາະ. Niece ອອກສຽງໂຕ S ໂຕ S ໂຕ S ເນາະ. Niece. Nephew, nephew ຫຼານຊາຍເນາະ. Nephew. Next word, cousin, cousin ພີ່ນ້ອງເນາະ. Cousin, cousin ແປວ່າພີ່ນ້ອງເນາະ. Aunt, aunt ປ້າ ນ້າສາວ. Aunt, aunt.